ກິນຊີມຫຼາຍໆໂລດ. ຄັນເຈົ້າບໍ່ກິນຊີມ ໄປເມື່ອໃດກໍມີແຕ່ບໍ່ສະບາຍຕະຫຼອດເລີຍ. ບໍ່ຕ້ອງຫຼາຍໃຈເນາະ. ຄັນຫຼາຍໃຈແລ້ວເຮົາລະໄດ້ຫຍັງເນາະ? ມີແຕ່ເຈັບໃຈຢ່າງດຽວຄັນຫຼາຍໃຈນະ. ເບິ່ງນ້ອງຊາຍເຈົ້າສອງຄົນນີ້ຢາກກິນແຮງເດ້ ເພາະວ່າອ້າຍເພິ່ນກໍເອົາເມຍກໍເຮັດເຮືອນຕ່າງຫາກ. ດົນແລ້ວເນາະ ບໍ່ໄດ້ກິນເນາະ. ສາວໂທນີ້ FC ເວົ້າວ່າຫຼາຍໆຄົນເຮັດ ສາວໂທນີ້ເຮັດແນວໃດກໍງາມໆ. ຄັນເຈົ້າຢູ່ໄທນີ້ແຮງງາມເດ້ສາວໂທ. ມາເດີ ກິນເຂົ້ານຳກັນເດີ. ອີ່ພໍ່ອີ່ແມ່ເຈົ້າໄດ້ຄືບໍ່ໄດ້ເອີ້ນມາກິນນຳກັນເນາະ? ຄື ຮະ? ເວລາແຂກມາບໍ່ໄດ້ກິນນຳກັນ. ໂອ້ ຫິວເຂົ້າກໍຢ່າບໍ່? ອົດບໍ່? ໃຫ້ແຂກກິນກ່ອນ. ອີ່ພໍ່ອີ່ແມ່ເພິ່ນວ່າໃຫ້ລູກສາວກິນກ່ອນເດີກັບແຂກ. ຖ້າແຂກກິນໝົດກໍແລ້ວແຕ່ເດີທຸກຄົນ. ເຂົາເຈົ້າກໍບໍ່ໄດ້ໜ້າບູດໜ້າບ້ຽວເດ້. ຄັນໜ້າບູດໜ້າບ້ຽວເຂົາເຈົ້າກໍບໍ່ໄດ້ຍໍພາເຂົ້າ. ບໍ່ ມັນເປັນຕາມປະເພນີບ້ານເຮົາ. ມາເດີ ກິນຊົມນຳກັນເດີ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີ. ຂອບໃຈເດີ ຜູ້ໃຫຍ່ໃຈດີຈາກຝັ່ງໄທ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ ຂໍໃຫ້ອ້າຍມີຄົນຮັກຄົນແພງ. ເຈົ້າເດ້ ບໍ່ໄດ້ຮັກບໍ່ໄດ້ແພງບໍ່ເຈົ້ານະ? ຮັກຄືກັນ ແພງຄືກັນ. ຫຼາຍບ້ານເຮົານີ້ມັກກິນລາບຜັກໝຸ່ນເນາະ. ໂອ້ ເຂົາເຈົ້າກໍບໍ່ມັກແບບຊອຍເຫັດເພຍທຸກຄົນ. ສ່ວນຫຼາຍເຮົາພັບລາບໝຸ່ນໆໆນີ້ເດ້. ລາບນີ້ຄັກ ກິນງ່າຍເນາະ. ແຄ່ຫຼົ່ນກໍກິນໄດ້ເດ້. ຊອຍບໍ່ໄດ້ເຫັດ ແຄ່ຫຼົ່ນບໍ່ໄດ້ເດ້. ສາວໂທເພິ່ນວ່າບໍ່ມັກກິນດິບ. ໂອ້ ຄືບໍ່ໄດ້ປີ້ງສາວໂທເຈົ້ານະ? ເຈົ້າບໍ່ມັກກິນດິບ ຄືເຈົ້າບໍ່ໄດ້ປີ້ງ? ເພີ່ມພະລັງເດີ ກິນຊີມຫຼາຍໆໂລດ. ຄັນເຈົ້າບໍ່ກິນຊີມ ໄປເມື່ອໃດກໍມີແຕ່ບໍ່ສະບາຍຕະຫຼອດເລີຍ. ຖາມ ໂອ້ ຫິວເຂົ້າຕະຫຼອດ ບໍ່ມີອາຫານກິນ. ເອົ້າ ມື້ນີ້ກິນອີ່ມໆໂລດ. ອັນນີ້ເປັນຄອບຄົວຂອງນ້ອງນະທຸກຄົນ. ນີ້ປະມານສ່ຳນີ້ລະ. ອີກຜູ້ໜຶ່ງບໍ່ເຫັນ ຊື່ອີຫຍັງ? ອັບລຸບໍ່? ມາລູ ມາລູລູ. ໂອ້ ສາວລູລູ ລູລູຈົນຍ້ອນເຕະໄດ້. ຜູ້ໜຶ່ງກໍຄືຍັງບໍ່ທັນໄດ້ມາທຸກຄົນເອີຍ. ອັນນີ້ຄືອ້າຍເພິ່ນ ສ່ວນເອື້ອຍກໍເອົາຜົວແລ້ວ ບ້ານສະເວີ ສ້າງຄອບສ້າງຄົວແລ້ວທີ່ ນ້ອງສາວກໍເອົາຜົວ. ເອົ້າ ເອື້ອຍກາງກໍຄືເຖົ້າຂ້າງບ້ານແລ້ວບັດນີ້. ຕອນນັ້ນສັນຍາກັບສາວໂທວ່າມີຄົນມັກ ເຈົ້າບໍ່ຕ້ອງຫຼາຍໃຈເດີສາວໂທ. ອີ່ຫຼີບໍ່ສາວໂທ? ອີ່ຫຼີບໍ່? ບໍ່ຕ້ອງຫຼາຍໃຈເນາະ. ຄັນຫຼາຍໃຈແລ້ວເຮົາລະໄດ້ຫຍັງເນາະ? ມີແຕ່ເຈັບໃຈຢ່າງດຽວຄັນຫຼາຍໃຈນະ. ຄັນຮັກດຽວຫຼາຍໃຈດຽວ. ເຮົາເຮັດດີ ຕໍ່ໄປເຮົາກໍດີຕະຫຼອດ. ເຮົາເຮັດຊົ່ວ ຕໍ່ໄປເຮົາເອົາຜົວ ມັນກໍຊົ່ວຕະຫຼອດ. ສາວໂທບໍ່ມັກກິນດິບທຸກຄົນເລີຍ. ເຮັດລາບແລ້ວເພິ່ນກໍຊິຂົ້ວອີກເດ້. ອັນນີ້ລາບບ້ານເຮົາເດີ ລາບບ້ານເຮົາຕ້ອງພັບໝຸ່ນໆແບບນີ້ທຸກຄົນ. ໃສ່ແຕ່ຫົວຂ່າ ໝາກເຜັດ ເກືອ ແປ້ງນົວ ແລ້ວກະຜັກຫອມເປ ໃສ່ ແລ້ວກະມີສ່ຳນີ້ທຸກຄົນ. ມັນບໍ່ໄດ້ຫຼາຍລະພີ່ນ້ອງ. ຕອນນີ້ນ້ອງຊາຍເພິ່ນລໍຖ້າຢາກກິນເຂົ້າ ເພາະວ່າໃຜກໍຢາກຫິວເຂົ້າຫິວນ້ຳເດ້. ອີ່ແມ່ພໍ່ເພິ່ນເວລາບຳຕາມານີ້ດີໃຈເລີຍພີ່ນ້ອງ. ໂອ້ ເຫັນຊີ້ນງົວ. ຕອນນີ້ແມ່ນເຮົາກະຊິລົງປາສາດບາງກອກກັນເດີທຸກຄົນ. ນ້ອງຊາຍເຈົ້າສອງຄົນນີ້ເຂົາໄປນຳກັນ ເຄີຍບໍ່ ເຂົາຜິດກັນຕະຫຼອດ? ຕະຫຼອດ. ເຂົາຕີກັນ. ໂອ້ ແຕ່ບໍ່ໄດ້ເກັ່ງນະ ຜູ້ນ້ອງເກັ່ງກວ່າຜູ້ອ້າຍ. ຜູ້ອ້າຍບໍ່? ຜູ້ອ້າຍເນາະ ມັກຕີນ້ອງເນາະ. ນ້ອງຍັງນ້ອຍໆ ເຮັດຫຍັງບໍ່ໄດ້. ຍັງນ້ອຍໆນະ. ສາວໂທເວົ້າວ່າ ຂ້ອຍມີອ້າຍແຕ່ບໍ່ນ້ຳຕາ ແຕ່ຂ້ອຍບໍ່ກ້າເວົ້າ ບໍ່ກ້າລົມນຳອ້າຍຂ້ອຍ. ຄັນຂ້ອຍລົມນີ້ຕ້ອງມີວຽກອີ່ຫຼີເດ້. ແມ່ນບໍ່ອ້າຍ? ຄັນບໍ່ມີວຽກລາວ ລາວບໍ່ກ້າເລີຍເນາະ. ໜັງອ່ອນໆເນາະ ແຊບໜັງ. ເອົາ ເຮັດບັດນີ້ສາວໂທ ເບິ່ງນ້ອງຊາຍເຈົ້າສອງຄົນນີ້ຢາກກິນແຮງເດ້. ມັນແຕ່ງຫຍັງຄືນນີ້? ຮະ? ພາສາມັງກອງເດ້. ກິນເງິນ ມັນແຕງກວາ. ແຕງກວາ. ອັນນີ້ມັນແຕງຫຍັງນີ້ນະ? ກະລະຍວງ. ລ້າງເລີຍບໍ່ມືສາວໂທນະ? ອ້າວ ໄອ້ແມ່ເພິ່ນຢາກໄດ້ໃນໝາກແຕງຊິມາປູກທຸກຄົນເອີຍ. ປີນີ້ຝົນບໍ່ໄດ້ຕົກ ປູກໝາກແຕງບໍ່ໄດ້ເປັນເລີຍ. ມັນແປກທຸກຄົນ ປີນີ້ມັນແຫ້ງແລ້ງເລີຍໃນເມືອງນອງເຮົາ. ນີ້ກໍຄອບຄົວຂອງນ້ອງປະມານຊ່ຳນີ້ທຸກຄົນ ເພາະວ່າອ້າຍເພິ່ນກໍເອົາເມຍກໍເຮັດເຮືອນຕ່າງຫາກ. ມື້ນີ້ກໍຄືອ້າຍເພິ່ນກໍເຫັນບອມຕາມາ ແລ້ວກໍຊື້ຊີ້ນໃຫ້ນ້ອງ ແລ້ວກໍອ້າຍເພິ່ນກໍຊິເຮັດກິນໃຫ້ພໍ່ແມ່ກິນທຸກຄົນ ກັບລາບ ຊຸບລາບ. ໝາກແຕງອັນນີ້ແຊບທີ່ສຸດ ກິນສົ້ມແຊບເດ້ສາວໂທ. ກິນສົ້ມແຊບ ຕຳກັບຂີງແຊບຂະໜາດເລີຍ. ເຈົ້າຍັງມີອາຈວຍບໍ່? ເຈົ້າຍັງມີອາຈວຍ? ອາຈວຍທາງໃດ ທາງພໍ່ ຫຼືວ່າທາງແມ່? ຍັງບໍ່ພໍ່ເຈົ້າ? ໂອ້ ເນົ່າ ເນົ່າອາຍໄໝ? ມານະ ມານະ ອັງກັນເນີມ ຮະນວນລຶງໄມກັນນະ ທຳມື ຍັງໄດ້ລາດົງອັນ. ອາຈວຍກະດຸໂຕໆມາກະ ອາກີກີ ປວຍໄໝເນາະກີ. ໂກຄິປິມປວຍຢາກະເນີຍ ຢາມປີໂທນີ້ ນຳເມຍມາກາມຽງຫຍັງຮະ? ມາກາມຽງ ອາຈວຍມື່ນ ອາຈວຍຈັນ ອາຈວຍຢະ. ບົວເຮືອງກີ ເປອັນ ມາຢາອາມຽງ ມຸມປີ ມຸມປີ ບົວເຮືອງດອມປີກີ ແອມໄມມາເອີຍ ແອມກີກີ ຮະ? ກີ ມຸມປີເອີຍ ມາຍະ ເຈຍ ເປັນມາອັນເปิ้ນ ເปิ้ນປອຍປະກີ ປວຍລຳປວຍໄມ ອັນປວຍປີ ພໍດີປີເທົ່າກັນ ເອົາກິນເລີຍອັນຮະ. ບ່າວສາວໂທ ປີນີ້ກໍຄືຄັ້ງແລກເລີຍບໍ່ ເຈົ້າຈະໄດ້ກິນໝາກແຕງນີ້ບໍ່? ດົນແລ້ວເນາະ ບໍ່ໄດ້ກິນເນາະ. ປົກກະຕິແຕ່ລະປີ ບ້ານເຮົາບໍ່ໄດ້ອຶດໝາກແຕງເດ້ ມີໝາກແຕງອີ່ຫຍັງຕ່າງໆ ມີຫຼາຍແນວ. ເຈົ້າກໍໃຫ້ນ້ອງແດ່ ເບິ່ງນ້ອງເຈົ້າກິນແຕ່ເປືອກນະ ນີ້. ຕອນນີ້ນ້ອງສາວໂທກະຊິເຮັດສົ້ມທຸກຄົນເລີຍ ຊິຕຳໝ້ຽງກ່ອນ ໃສ່ກັບຂີງ. ສາວໂທນີ້ FC ເວົ້າວ່າຫຼາຍໆຄົນເຮັດ ສາວໂທນີ້ເຮັດແນວໃດກໍງາມໆ ຄັນເຈົ້າຢູ່ໄທນີ້ແຮ່ງງາມເດ້ສາວໂທ. ເຂົາເວົ້ານີ້ ຄົນງາມນີ້ຫຼາຍໃຈເດ້ ເຂົາເວົ້າເດ້. ຄືບ່າວຕາຂີ້ຫຼາຍນີ້ບໍ່ໄດ້ຫຼາຍໃຈ ດຽວໃຈດຽວນີ້ ບໍ່ໄດ້ຄົນງາມນີ້ຫຼາຍໃຈ. ຄັນເຈົ້າຊິເລືອກຜູ້ບ່າວ ເຈົ້າເລືອກຜູ້ບ່າວຄົນບໍ່ຫຼໍ່ ຄັນເຈົ້າເລືອກຜູ້ບ່າວຫຼໍ່ໆນີ້ ໂອ້ຍ ຫຼາຍໃຈແຮງ. ບໍ່ເຄີຍຫຼາຍໃຈບໍ່? ໃຜມີຄົນຮັກກະຮັກເລີຍເນາະ. ມື້ນັ້ນກໍສັນຍາກັບນ້ອງສາວເພິ່ນ ເພິ່ນວ່າຮັກອີ່ຫຼີເດີ. ນີ້ພໍ່ແມ່ເພິ່ນມື້ນີ້ດີໃຈຫຼາຍທຸກຄົນເດ້ ມີຜູ້ໃຫຍ່ໃຈດີຈາກຝັ່ງໄທ ໃຫ້ບ່າວຕາສະໃພ້ນ້ອງ. ນະ ໂທຕົວນີ້ເອງອັນ ກໍມັນໄກໄດ້ກໍຈາກກໍມັນໃນໃຈອ່ະ. ຄືຈຸໄປໃສ່ເຈີຈາກ່ອນກະດຶກ ນານຈະເຈ້ກໍເລີກແມ່ ໄປເຈີກໍເລີກໃຈມັນໄປ ເອຈາອາເກພລອງມາລູກໄປມານຳ ເຈີລະມ່ວງ ມ່ວງກວ່າ ໄດ້ກະສັກເຂົາເຈີມ່ວງ ນະ ຕະໂມກະຕາມ່ວງນະ ກວດກວາດຕະໄງນະເບິ່ນມານະ ກວດກວາດ ແຖວຄົວຄືເຕົາ ອີ ເຫັນປະວ່າຈັນແກ້ວຕັບແບລ ແບລ ແບລການີ້ ມານີ້ ອັນນີ້ລະແບລ ມັນເລີຍປອໃນຕະເບີຕະ ຈັນແກ້ວມາຫາມາ ປອຫາເປັດມຸງນະ ປະຕົວລາວໄປເບິ່ນເອີຍ ມີຕົວ ຄັນເຮົາຂາຍນີ້ 10,000 ກໍບໍ່ໄດ້ເນາະ ເຮົາຂາຍເນາະ ບາດເຂົາເຈົ້າຂາຍນີ້ແພງ ແພງທຸກຄົນເລີຍ ໜ່ວຍ 35,000 ກີບ. ເອົາເສັງຈັບໂຮງງານກໍຈັບໂຮງງານ ຈາຄອບຄົວຈາ ມາອາຣາຈາເຕກໍຈະມີ ໄມ່ກໍໂຕນັ້ນ ຊ່ວຍເອົາໄປຢາເລີມັນອັນ ອັນກໍລຶງ ກໍລຶງ ລຶງມາວຽກ ເບິ່ນ ໄມ່ເອົາລຶງອັນກັນເດ້ ເອົາຈະເຮັດກັນເດ້ ອັນກໍເປີດເກ ຈະປິດເຈີ. ບໍ່ໄດ້ຢາກກິນໝາກແຕງກະມາບ້ານສາວໂທເດີ ສາວໂທກໍຊິຕຳໃຫ້ກິນເດີທຸກຄົນ. ອ້າຍເຈົ້າກໍເມືອແລ້ວເນາະ ມຶງກິນຢູ່ເຮືອນລາວເອງບໍ່? ບັດກິນຢູ່ເຮືອນ ບັດກິນຢູ່ເຮືອນເຈົ້າຄືເຂົ້າໝົດແລ້ວເດ້ ໄອ້ພໍ່ຈະວ່າເຂົ້າໝົດແລ້ວ ໄດ້ເງິນທີ່ຊື້ເຂົ້າ. ກິໄປມາຢວດຈາເຕົ້າ ກິໄປຄຳໄປ ໄປ ໄນຍາຈາ ອອນຢວດຈາເຕົ້າ ໄນຈາໄນ ໄນຈາໄນ. ຈຳໂຕະເລີ ເອົາ ພີ່ນ້ອງເອີຍ ອີ່ພໍ່ເພິ່ນມື້ນີ້ຊິຍໍພາເຂົ້າໃຫ້ກິນອີກເດ້ ເພິ່ນວ່າຢ່າອຸກໃຈ ມາບ້ານຂ້ອຍ ທຸກກະຢ່າ ມີເກືອກິນເກືອ ມີປິງນົວກິນປິງນົວເດ້. ໂອ້ ເອົາ ມື້ນີ້ກໍສອງຄົນເອົານ້ຳລ້າງມືແລ້ວບັດນີ້ ທັງລູກສາວອີ່ແມ່ ໂອ້ ໃຈດີຫຼາຍເລີຍທຸກຄົນເອີຍ ເພື່ອນນ້ອງທຸກຄົນ. ເອົາ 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 ນີ້ທຸກຄົນເອີຍ ອາຫານມີຊີ້ນງົວເດີ ເຂົາເຈົ້າກໍຊິເຮັດລາບ ພັບລາບຊີ້ນງົວ ວາມຕາຊື້ມາແຕ່ຕະຫຼາດເມືອງນອງທຸກຄົນ. ມາ ສາວໂທ ເອີ້ນ FC ກິນເຂົ້າກິນນ້ຳເດີນ້ອງ. ມາເດີ ກິນເຂົ້ານຳກັນເດີ. ອີ່ພໍ່ອີ່ແມ່ເຈົ້າໄດ້ຄືບໍ່ໄດ້ເອີ້ນມາກິນ ມາກິນນຳກັນນ້ອງ? ກໍຄື ຮະ ເວລາແຂກມາບໍ່ໄດ້ກິນນຳກັນ. ໂອ້ ຫິວເຂົ້າກໍຢ່າບໍ່ ອົດບໍ່ ໃຫ້ແຂກກິນກ່ອນ. ປ້າ ທຸກຄົນເອີຍ ໃຈດີແທ້ເດີພີ່ນ້ອງເອີຍ ຂະໜາດຫິວເຂົ້າຫິວນ້ຳກໍຍັງອົດ. ອັນນີ້ຄືອາຫານກໍແຊບໆ ມີໝາກແຕງໄປພ້ອມ ມີລາບງົວໄປພ້ອມ. ອີ່ພໍ່ອີ່ແມ່ເພິ່ນວ່າໃຫ້ລູກສາວກິນກ່ອນເດີກັບແຂກ. ໂອ້ຍ ພີ່ນ້ອງເອີຍ ປອມຕາກໍຄືກິນບໍ່ລົງຄືກັນລະພີ່ນ້ອງເອີຍ ເຂົາໃຈດີໂພດພີ່ນ້ອງ. ເອົາ ມາ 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 ພີ່ນ້ອງມາກິນນຳກັນເດີທຸກຄົນເອີຍ ກິນຄວາມສາມັກຄີກັບສາວໂທຄົນງາມພີ່ນ້ອງ. ກິນອາຫານສາວໂທກໍແຊບໆເດ້. ນີ້ພໍ່ແມ່ເພິ່ນກໍໃຈດີຄືອີກ ແລ້ວກໍອ້າຍເພິ່ນມາຊຸບລາບມື້ນີ້ ພັບລາບໃຫ້ກິນທຸກຄົນ. ນີ້ ເອົາ ມາກິນເຂົ້ານຳກັນພີ່ນ້ອງ. ຫຼັງຈາກກິນເຂົ້າແລ້ວກໍຄືເຈົ້າເຮັດຫຍັງ? ຕຳສົ້ມ ຕຳສົ້ມໝາກແຕງບໍ່? ໂອ້ ເອົາ ຫຼັງຈາກທີ່ແຂກກິນກໍຄືອີ່ພໍ່ອີ່ແມ່ກິນຕຳຫຼັງກັບນ້ອງສາວ ນ້ອງຊາຍເພິ່ນເລີຍທຸກຄົນ. ໃຈດີເລີຍທຸກຄົນເອີຍ ເຫັນບໍ່? ອັນນີ້ປະເພນີຂອງຊົນເຜົ່າບຣູມັງກອງເດີພີ່ນ້ອງ. ຄັນມີອາຫານ ຖ້າແຂກກິນໝົດກໍແລ້ວແຕ່ເດີທຸກຄົນ ເຂົາເຈົ້າກໍບໍ່ໄດ້ນະບູດນະບ້ຽວເດ້. ຄັນນະບູດນະບ້ຽວ ເຂົາເຈົ້າກໍບໍ່ໄດ້ຍໍພາເຂົ້າ. ບໍ່ ມັນເປັນຕາມປະເພນີບ້ານເຮົາ. ຕອນນີ້ສາວໂທກໍກິນເຂົ້າກິນນ້ຳ ສາວໂທກໍຊິຕຳສົ້ມຕໍ່ທຸກຄົນ. ສ່ວນຫຼາຍນ້ອງມັກກິນສົ້ມຫຼາຍເລີຍເດ້. ມື້ນັ້ນນ້ອງມາກິນສົ້ມມະຂາມສອງເທື່ອ ນ້ອງຕຳບອມຕາຈົນຢາດ ຍັງບໍ່ເຈັບທ້ອງເນາະ. ເຈົ້າເຄີຍກິນເດ້? ມັນຈະເຮົາ ຈາເດ້ນະ ກໍມັນເຂົາຮຽກວ່າຈານີ້ເລີຍ ແຕ່ມັນຢູ່ ຕ້ອງກ່ອນເຊົ້າດູເວເຄີຍ ໂຕໄປກະຕະແກງຕິດຕອກກິໂລໃນຕະແກງຕະຫຼາດ ກໍ ກໍໃຫ້ຈານເຊົ້າດູເວກະລະໃຫ້ຮູ້ອີກກໍໄປກໍ ຄືຄົນຮູ້ເບິ່ງວ່າເດ້ ຫ້າມຈະຈາ ໃຫ້ຮູ້ ແກແອມກະເດີງຈາເຮົາ ບົນເດີງຈານະ ເອປະຍາ ອັນກະດົກ ອັນຈາຍັງ ໂອ້ຍ ໄປແມ່ນີ້ຕະເບິ່ງ ລະ ລະຍາວມືອີ ມາ ຕອນຈາຣີ ຊິລອງເບິ່ງ ຈະໃສ່ຫຍັງແດ່ຢູ່ນີ້ນະ ຜັກຕຽມ ປາແດກ ເອົ້າ ຄືບໍ່ມີປາແດກ ຜັກຕຽມຄີງບໍ່? ເອີ ຕູເຕຍ ເດ້ ແຊບ ແຕ່ມັນເຜັດ ໂອ້ຍ ພໍດີ ເຜັດຫຼາຍ ອັນຕະຕາເຮົາໂລ ອັນຕະຕາແບບບໍ່ ລູກສາວມາກິນເຜັດ ເຜັດເນາະ ມາ ສາວໂທ ເອີ້ນ FC ອີກແດ່ ມາເດີ ກິນຊົມນຳກັນເດີ ເປັນພໍ່ເພິ່ນກິນເຂົ້າເດ້ກັບອີ່ແມ່ ສ່ວນນ້ອງສາວໂທກໍຊິກິນຊົມອີກ ໂອ້ ແຊບເດີທຸກຄົນເດີ ຄັ້ງແລກໃນປີ 2026 ໄດ້ກິນໝາກແຕງເດີ ບ້ານເຮົາບໍ່ມີແລ້ວປີນີ້ທຸກຄົນ ປົກກະຕິແຕ່ລະປີກໍຊ້ຳຊິກິນເດ້ ໂອ້ຍ ມາ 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 ພີ່ນ້ອງເອີຍ ແຮ່ງກິນສົ້ມແຮ່ງງາມຈ້ະເນາະ ໂອ້ຍ ບໍ່ເຜັດບໍ່ເຈົ້າ ບໍ່ສາວໂທ? ເຜັດຄືກັນ ເຜັດຄືກັນບໍ່? ຂ້ອຍເຜັດແຮງອີ່ຫຼີ ຜູ້ບ່າວຄິດຮອດແລ້ວ ໂອ້ຍ ເຜັດທຸກຄົນເດີ ຄັນເຈັບທ້ອງນີ້ບໍ່ມີຫ້ອງນ້ຳເດີ ບ້ານນ້ອງເດີ ເອົາ ທຸກຄົນ ມື້ນີ້ກໍຄືມາຢ້ຽມມາຢາມສາວໂທ ກໍບໍ່ມີຫຍັງຫຼາຍ ຫຼັງຈາກທີ່ນ້ອງຍໍຜ້າຂາວໃຫ້ກິນ ນ້ອງຕຳສົ້ມໃຫ້ກິນ ແລ້ວກໍບອມຕາກໍໄປມອບເງິນຜູ້ໃຫຍ່ໃຈດີຈາກປະເທດໄທ ບອມຕາກໍຊິກັບບ້ານກ່ອນເດີນ້ອງໂທເດີ ໂດຍ ໂອກາດໜ້າມີເວລາວ່າງໆ ອ້າຍກໍມາຢ້ຽມມາຢາມກັນໃໝ່ເນາະ ກ່ອນອ້າຍຊິກັບບ້ານ ກໍຂໍຂອບໃຈອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີ ຂອບໃຈເດີ ຜູ້ໃຫຍ່ໃຈດີ ຈາກຝັ່ງໄທ ຈາກຝັ່ງໄທ ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອ້າຍໃຫ້ລ່ຳໃຫ້ລວຍ ຂໍໃຫ້ອ້າຍອາຍຸໝັ້ນຂວັນຍືນຍາວ ນະເດໄປ ຂໍໃຫ້ອ້າຍມີຄົນຮັກຄົນແພງເນາະ ຂໍໃຫ້ອ້າຍມີຄົນຮັກຄົນແພງ ແຕ່ນີ້ຕໍ່ໄປ ເຈົ້າໄດ້ບໍ່ໄດ້ຮັກບໍ່ໄດ້ແພງບໍ່ເຈົ້ານະ? ຮັກຄືກັນ ແພງຄືກັນ ເອີ ຄິດວ່າຢາກໄດ້ແຕ່ເງິນ ຮັກແພງຄືກັນເນາະ ຮັກຈົນວັນຕາຍເດີທຸກຄົນ ບໍ່ແມ່ນວ່າຊິຮັກມື້ດຽວແລ້ວເລີຍ. ເອົາ ທຸກຄົນ ຈັ່ງໃດບອມຕາກະຊິປິດຄລິບໄວ້ສ່ຳນີ້ກ່ອນ ຖ້າຜູ້ໃດຮັບຊົມຄລິບນີ້ແລ້ວກະຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີທຸກຄົນ. ບອມຕາກະຊິກັບບ້ານແດ່ພີ່ນ້ອງ ໄປສະພານບຸນຫຼາຍໆໝູ່ບ້ານທຸກຄົນ. ໂອກາດໜ້າມີເວລາວ່າງໆກະມາຢ້ຽມມາຢາມກັນໃໝ່ເນາະ. ບາຍບາຍ FC ເດີເນາະ ບາຍບາຍ. ເມືອກັນເດີແມ່ເຖົ້າພໍ່ເຖົ້າ ບາຍບາຍ. ບາຍບາຍ.